ຈະມາຕອບຄອມເມັນຜູ້ນີ້ເນາະ, ເພິ່ນວ່າແນະນຳວິທີຕັ້ງຄ່າເປີດຊິມໃຫ້ແດ່ ເວລາໃຊ້ອິນເຕີເນັດໂຣມມິງຢູ່ຕ່າງປະເທດເນາະ. ອັນນີ້ເປັນການຕັ້ງຄ່າຈາກໂທລະສັບມືຖືແອນດຣອຍເນາະ. ເຮົາກໍຈະມາເລີ່ມກັນເລີຍເນາະ. ເຮົາກໍເລີ່ມມາຕັ້ງຄ່າແບບນີ້ເນາະ. ກ່ອນອື່ນເຮົາຈະເຂົ້າໄປທີ່ເຊັດຕິງເນາະ. ຢູ່ໃນເຊັດຕິງຫັ້ນ ເຮົາກໍຈະເຂົ້າໄປຕັ້ງຄອນເນັກຊັນເນາະ ຢູ່ບ່ອນນີ້. ຫຼັງຈາກເຂົ້າມາຄອນເນັກຊັນເນາະ ເຮົາກໍຈະມາເລືອກວ່າຊິມແມເນເຈີບ່ອນນີ້ເນາະ. ຊິມແມເນເຈີກໍຄືເລືອກບ່ອນວ່າເຮົາຈະໃຊ້ອິນເຕີເນັດຈາກຊິມໃດ. ຕົວຢ່າງຢູ່ໃນນີ້ກໍຊິແມ່ນໂມບາຍດາຕ້າເນາະ, ເຮົາກໍມາເລືອກວ່າເຮົາໃຊ້ອິນເຕີເນັດຈາກຊິມໃດເນາະ. ຫຼັງຈາກທີ່ເລືອກໄດ້ແລ້ວເນາະ ເຮົາກໍແບັກກັບຄືນເນາະ, ແບັກກັບຄືນ ກໍເຂົ້າໄປຕັ້ງອີກບ່ອນໜຶ່ງຄືໂມບາຍເນັດເວີກເນາະ. ຢູ່ໃນໂມບາຍເນັດເວີກນີ້ ເຮົາຈະຕ້ອງໄດ້ເປີດດາຕ້າໂຣມມິງ ຄືເປີດເປັນອອນແບບນີ້ເນາະ, ຈະຕ້ອງເປີດໃຫ້ມັນເປັນສີຟ້າແບບນີ້. ຫຼັງຈາກນັ້ນກໍມາເລືອກບ່ອນເນັດເວີກໂອເປີເຣເຕີເນາະ. ຢູ່ບ່ອນນີ້ເຮົາຈະເປັນການເລືອກວ່າເຮົາຈະໃຊ້ເຄືອຂ່າຍໃດ, ຕົວຢ່າງວ່າເຮົາໃຊ້ເຄືອຂ່າຍຂອງບໍລິສັດໃດ ເຮົາກໍສາມາດເລືອກວ່າສະແກນເນັດເວີກລອງເບິ່ງເນາະ, ກໍສະຫຼັບສັນຍານລອງເບິ່ງວ່າເຮົາສາມາດໃຊ້ເຄືອຂ່າຍໃດໄດ້ແດ່. ຕົວຢ່າງວ່າເຮົາເລືອກເປັນ AIS ເນາະ, ເຮົາກໍມາຄລິກເລືອກ AIS. ພຽງເທົ່ານີ້ເຮົາກໍຈະສາມາດໃຊ້ອິນເຕີເນັດໄດ້ແລ້ວເນາະ, ກໍລອງພາກັນເອົາໄປຕັ້ງເບິ່ງເດີ້.